ວັນທີ 5 ເດືອນມີນາ ປີ 2026 ຜ່ານມານີ້, ກົມເຕັກນິກລາວຮົບ ກົມໃຫຍ່ເຕັກນິກກອງທັບ ໄດ້ເປີດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ໂດຍການເປັນປະທານຂອງສາຍພົນຕີ ຈອມເພັດ ໄຊຍະສຸກ ຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເຕັກນິກກອງທັບ, ມີສາຍພົນຈັດຕະວາ ຄຳສິງ ລືເດດສົມບັດ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເຕັກນິກກອງທັບ, ມີສະຫາຍພົນຈັດຕະວາ ດາວອນ ພົມມະວົງ ຄະນະພັກອົງການກົມໃຫຍ່, ຫົວໜ້າກົມເຕັກນິກລາວຮົບ ພ້ອມດ້ວຍຄະນະ, ມີບັນດາພະແນກການ ຕະຫຼອດຮອດພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍພົນຈັດຕະວາ ດາວອນ ພົມມະວົງ ໄດ້ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ 2025 ເຊິ່ງຕະຫຼອດໄລຍະຜ່ານມາ, ຄະນະພັກຄະນະບັນຊາກົມເຕັກນິກລາວຮົບ ໄດ້ເອົາໃຈໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ແກ່ພະນັກງານນັກຮົບພາຍໃນກົມກອງເປັນປົກກະຕິ ດ້ວຍການຈັດຕັ້ງເຂົ້າຮ່ວມເຊື່ອມຊຶມແນວທາງນະໂຍບາຍຂອງພັກ, ຮ່ຳຮຽນເອກະສານມູນເຊື້ອທີ່ສຳຄັນຕ່າງໆຂອງຊາດ, ຂອງກອງທັບ, ຊີ້ນຳບັນດາຈຸພັກ, ພະແນກທີ່ຂຶ້ນກັບດຳເນີນຊີວິດການເມືອງ, ເກັບກຳສະພາບແນວຄິດຈິດໃຈ ແລະ ການເຄື່ອນໄຫວຈັດຕັ້ງປະຕິບັດບັນດາມະຕິຄຳສັ່ງຂອງຂັ້ນເທິງ, ກໍຄືໜ້າທີ່ວຽກງານວິຊາສະເພາະ ເພື່ອສ່ອງແສງລາຍງານໃຫ້ຄະນະພັກຂັ້ນເທິງເປັນປະຈຳ. ສາມາດເຮັດໃຫ້ພະນັກງານນັກຮົບພາຍໃນກົມກອງມີແນວຄິດການເມືອງໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມສາມັກຄີເປັນເອກະພາບ, ຈັດຕັ້ງປະຕິບັດທິດທາງແຜນການຂອງຄະນະພັກຂັ້ນເທິງວາງອອກຢ່າງຕັ້ງໜ້າ. ພ້ອມກັນນັ້ນ, ກໍຍັງຮັບປະກັນວຽກງານຄຸ້ມຄອງພາຫະນະເຕັກນິກສູ້ຮົບໃຫ້ຢູ່ໃນສະພາບກຽມພ້ອມສູ້ຮົບຕະຫຼອດເວລາ ຕາມຄຳສັ່ງຂອງຂັ້ນເທິງ, ສ້ອມແປງປ່ຽນຖ່າຍອາໄຫຼ່ໃຫ້ລາວຮົບທົ່ວກອງທັບຢູ່ບັນດາກົມກອງທີ່ຂຶ້ນກັບວິຊາສະເພາະເຕັກນິກລາວຮົບໄດ້ຢ່າງທົ່ວເຖິງ, ເຊິ່ງມັນໄດ້ສະແດງອອກໃນໄລຍະຜ່ານມາ ສາມາດປະຕິບັດວຽກງານໄດ້ຄື ກວດກາສະຖານີສາກໝໍ້ໄຟຢູ່ກອງພັນໃຫຍ່ 11 ສຳເລັດ ມີ 11 ແຮງງານ, ເຄື່ອນຍ້າຍລົດຫຸ້ມເກາະສອງຄັນ, ກວດກາສະພາບລົດຫຸ້ມເກາະ 25 ຄັນ, ມີ 75 ແຮງງານ, ກວດກາສ້ອມແປງລາດາສຳເລັດສອງກົມກອງ, ຈ່າຍໝໍ້ໄຟ 12 ໂວນ ແລະ 24 ໂວນ ໃຫ້ບັນດາກົມກອງຕ່າງໆ ຈຳນວນ 65 ໜ່ວຍ ແລະ ນ້ຳກົດ 231 ລິດ ແລະ ວຽກງານອື່ນໆ. ຈາກນັ້ນ, ພະນັກງານນັກຮົບພາຍໃນກົມເຕັກນິກລາວຮົບກໍໄດ້ພ້ອມກັນຂຶ້ນປະກອບຄຳຄິດຄຳເຫັນຕໍ່ບົດສະຫຼຸບຢ່າງກົງໄປກົງມາ, ເຊິ່ງມີລັກສະນະສ້າງສັນ, ແນໃສ່ສົ່ງເສີມດ້ານດີ ແລະ ແກ້ໄຂບັນຫາທີ່ຍັງຄົງຄ້າງ ເພື່ອເຮັດສຳເລັດໜ້າທີ່ຕາມການມອບໝາຍຂອງຂັ້ນເທິງ. ໂອກາດນີ້, ສະຫາຍພົນຕີ ຈອມເພັດ ໄຊຍະສຸກ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ກົມກອງຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ບັນດາສະຫາຍຈົ່ງພ້ອມກັນສືບຕໍ່ຍົກສູງຄວາມຮັບຜິດຊອບໜ້າທີ່ການເມືອງຂອງຕົນ, ເອົາໃຈໃສ່ເປັນເຈົ້າການສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານ, ສະມາຊິກພັກນັກຮົບແຕ່ລະຂັ້ນໃຫ້ໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີອາຊີບທາງດ້ານວິຊາສະເພາະ ແລະ ມີຄຸນສົມບັດສິນທຳປະຕິວັດ, ເອົາໃຈໃສ່ປັບປຸງກໍ່ສ້າງກົມກອງໃຫ້ມີຄຸນນະພາບ, ປະຕິບັດລະບອບສ່ອງແສງລາຍງານໃຫ້ຖືກຕ້ອງ, ຊັດເຈນ, ໃຫ້ທັນເວລາ, ເພີ່ມທະວີຄວາມສາມັກຄີເປັນເອກະພາບ, ປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງງານໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງ, ມີແບບແຜນວິທີເຮັດວຽກທີ່ທັນສະໄໝ, ສືບຕໍ່ປະຕິບັດໜ້າທີ່ວິຊາສະເພາະຂອງຕົນທີ່ໄດ້ຮັບການມອບໝາຍໃຫ້ປາກົດຜົນເປັນຈິງ.